ເອົາ ມັນມາ ອັນນີ້ບໍ່ ງູນີ້ບໍ່ ມັນຊິຂຶ້ນຫາເຈົ້ານະ. ແມ່ນແຫຼະ. ໂອ້ ເຫຼືອແຕ່ຊາກມັນ. ໄປມາແລ້ວພີ່ນ້ອງ. ໂທ້ ຍັງບໍ່ແລ້ວຊ້ຳ. ບາດນີ້ລົດບໍລິຊົນງົວຕະກີ້ກະ ແຕ່ວ່າຄັນເກົ່າຫັ້ນດອກ. ອັນນີ້ຍັງວ່າລາວເອົາລວດໄດ້ນີ້ ບໍລິເອົາເຊືອກຟາງເວາະ ຕອນນັ້ນເວາະ ເຊືອກຟາງມັດ ຂີ່ໄປອາຍຄົນຊ້ຳ. ອໍ ໂທ້ ແໜ້ນໜາອີ່ຫຼີນີ້. ໂອ້ ຈັບຍົກເອົາແລ້ວບໍ່? ເບິ່ງ ໂອເຄ ຈະເຂົ້າໃນເດີ. ໃສ່ຫົວເລີຍ ຫົວເລີຍບໍ່? ອັນ ວ້າ ບໍ່ວິດ ບໍ່ວິດອັນນີ້ນີ້ ນ້ຳບໍ່ຢູ່. ບໍ່ໄຫວຢູ່ ອອກມານີ້ ເອົາໂຕນີ້ແຫຼະອອກມາ ໄມ້ມັນລົງຢູ່ ໄມ້ເປື່ອຍຄັກແນ່ນີ້ ໂອ້ຍ ເປື່ອຍຄັກເດ້. ອັນໃນໃຈຫັ້ນຢາກໄດ້ແຕ່ໄມ້ໂຕນັ້ນ. ໄດ້ເຊີຍເນາະ. ໄດ້ບໍ່? ໄດ້ ໄດ້ ລອງເບິ່ງດູ. ຖູໄປເລີຍ. ໂອ້ ໃສ່ ໃສ່ ມີແລ້ວບໍ່? ມີແລ້ວເນາະ. ໂອເຄ ໄປ ບາດນີ້ລອງເບິ່ງດູ. ນອນມາຊຸກເບິ່ງຕົວະ. ອະທິບາຍເບິ່ງຕົວະ. ໂອ້ ໂອເຄ ໂອເຄ ໄປ ໂອເຄເດີ ເຮົາເມືອປ້າເດີ ຊະເດີ. ຂອບໃຈ ຂອບໃຈ ຂອບໃຈ. ບໍ່ ປຶບ ມາ ພີ່ນ້ອງມາ ໃສ່ມາແລ້ວບໍ່ ລົດໃໝ່ເຮົາ. ເອົາ ພີ່ນ້ອງ ສະບາຍດີເດີ ພີ່ນ້ອງເດີ ສະບາຍດີ ຍາມບັນຍາກາດຊ່ວງແລງໆເນາະ ກໍບໍ່ແລງປານໃດ ຍັງເວັນໆແດ່ຢູ່ ພີ່ນ້ອງເອີຍ. ບ່າຍແດດອ່ອນໆ ແຕ່ວ່າມັນຢາກຄຶ້ມຟ້າຄຶ້ມຝົນເນາະ. ທັກທາຍສະບາຍດີກັນຢູ່ບ້ານທາດອິງຮັງ ພີ່ນ້ອງເອີຍເນາະ ນະຄອນໄກສອນເຮົານີ້ແຫຼະ. ບ່າວລີກຳລັງຊິເຂົ້າມາຫາຄົນປ່າ ມາຫາຄົນປ່າເອົາ. ໂອ້ ປ່ານີ້ເນາະ ມີນ້ຳ ໂອ້ ລອດບໍ່? ມັນຊິບໍ່ໝຸນຢູ່ນີ້ບໍ່? ຢ້ານບໍ່? 4 ຄູນ 4 ມາ ເອົາ ເອົາ ບໍ່ແມ່ນໂຟວິນຄືໝູ່ຊ້ຳເນາະ. ຢຽບເລີຍ ໄດ້ຢູ່ດອກ ລົດດຳ. ພໍດີບ່າວລີມາກັບນ້ອງນິວ ພີ່ນ້ອງເອີຍເນາະ ແລ້ວກະບ່າວບຸນເພິ່ນມາເຈີກັນຢູ່ພີ້ ເພິ່ນຕາມມານຳຫຼັງ. ບ່າວບຸນບ້ານປ່າ ທາງບ່າວບຸນບ້ານປ່າເພິ່ນ ລົດໃໝ່ເພິ່ນມາແລ້ວ ດິ່ງມານຳຫຼັງແຫຼະ. ພີ່ນ້ອງເອີຍ ຍັງສ້ອມບໍ່ແລ້ວຊ້ຳວ່າຊັ້ນ. ດຽວຊິລົງໄປເບິ່ງເພິ່ນກ່ອນ. ຕັ້ງແຕ່ໄດ້ລົດໃໝ່ນີ້ກໍຍັງບໍ່ໄດ້ເຫັນຢູ່ເດ້ ບ່າວລີກໍໄດ້ ບໍ່ໄດ້ເບິ່ງ ຍັງບໍ່ໄດ້ອັນນີ້ນຳຢູ່. ພາລົດໃໝ່ມາບຸກປ່າ ເພິ່ນຊິວ່າຈັ່ງໃດ? ໄປໆ ພີ່ນ້ອງເອີຍ ດຽວລົງໄປເບິ່ງນຳກັນ. ພາໂຟວິນມາໝຸນປ່າກ່ອນມື້ນີ້. ໂຟວິນນີ້ມັນຕ້ອງແບບນີ້. ໂອ້ ມາແລ້ວ ລົດໃໝ່ມາແລ້ວພີ່ນ້ອງ. ໂທ້ ຍັງບໍ່ແລ້ວຊ້ຳ. ນີ້ ເຈົ້າເປື້ອນຄືເກົ່າເພິ່ນ ຊິໃໝ່ຊ່ຳໃດ? ເປື້ອນແລ້ວ ເປື້ອນແລ້ວ. ໂອ້ຍເນາະ ບໍ່ຢາກໃຫ້ມາໃກ້ລົດຂ້ອຍປານໃດ ລົດຂ້ອຍດອບເລີຍ. ບັດນີ້ມາເຫັນລົດບ່າວບຸນແລ້ວ ໂອ້ຍ ສົມວ່າລົດໃໝ່ອີ່ຫຼີນີ້ ພີ່ນ້ອງເອີຍ. ເຫຼືອມມາບ ຫາກໍຊິເຫັນນີ້ແຫຼະ ບ່າວລີຫາກໍຊິໄດ້ມາໃກ້ມື້ນີ້ ເຫັນຜ່ານໆ ແວບໆ ຕັ້ງແຕ່ເພິ່ນຊື້ພຸ້ນ. ງາມບໍ່ນ້ອງນິວ? ງາມໆ. ໂອ້ ນ້ອງນິວຍັງເວົ້າມາຢູ່ ເທ່ດີລົດບ່າວບຸນນີ້ວ່າຊັ້ນ. ບໍ່ເທ່ແຕ່ໂຕນີ້ແຫຼະຂ້ອຍ. ບາດນີ້ລົດບ່າວລີຊົນງົວຕະກີ້ກະ ແຕ່ວ່າຄັນເກົ່າຫັ້ນດອກ. ອັນນີ້ຍັງວ່າລາວເອົາລວດໄດ້ນີ້ ບ່າວລີເອົາເຊືອກຟາງເວາະ ຕອນນັ້ນເວາະ ເຊືອກຟາງມັດ ຂີ່ໄປອາຍຄົນຊ້ຳ. ລົດໃໝ່ໆ ລາວເຊືອກຟາງ. ສະບາຍດີເດີ. ລຸງຂີ່ລົດໃໝ່ບໍ່ມື້ນີ້? ຂີ່ລົດໃໝ່. ຄັກແລ້ວ. ນີ້ເປັນຈັ່ງໃດ ນີ້ຢູ່ບໍ່? ມັນນິ້ມນວນ ຄັກເດ້. ຕົວຊິບໍ່ໄດ້ຍິນຮອດສຽງເນາະ ຟັງກິນນີ້ກະ ງຽບຄັກດີເດີ. ໃຫ້ກົດລົດໄຟຟ້າ. ນີ້ຄືຂີ່ລົດອັນໄຟຟ້າເດ້ ອືດເນາະ. ສະບາຍດີພີ່ນ້ອງ. ເອົາ ບັດລົງມາ ບັດລົງມາເບິ່ງຂ້າງໜ້າພີ່ເຈົ້າ. ໂອ້ຍ ທຳມະຊາດ ທຳມະຊາດ ລົດໃຊ້ງານມັນຕ້ອງພໍ້ເນາະ. ແມ່ນ. ເປັນຈັ່ງໃດ ຍັງບໍ່ແລ້ວບໍ່ນີ້? ຍັງ ມື້ອື່ນກ່ອນຊິເຂົ້າໄປນັ້ນ ມື້ອື່ນກໍເບິດມື້. ມື້ນີ້ ເອົ້າ ເຂົ້າ ຄື ໄປ ເພິ່ນຍັງຂັດຢູ່ ເພິ່ນຍັງກຳລັງໂປ້ເດ້ ໂປ້ແລ້ວຂັດ. ມື້ອື່ນ ຍັງຮອງ ມື້ນີ້ເພິ່ນຮອງພື້ນຖ້າ ຮອງພື້ນ. ຕົວນີ້ມັນແບບວ່າແກະຖິ້ມເລີຍເນາະ. ແມ່ນ ຖິ້ມເລີຍ ບໍ່ໄດ້ເລີຍ ມັນຫັກເດ້ພີ່ນ້ອງ ຫັກເລີຍ. ໂອ້ ອັນນີ້ແກະເອົານີ້. ງາມອີ່ຫຼີລົດບ່າວບຸນນີ້. ງາມບໍ່? ໂອ້ ຢາກໄດ້ເດ້ຂ້ອຍເນາະ. ງາມບໍ່ວ່າແລ້ວ ອັນນີ້ອັນວ່າຍັງໃຊ້ທັນໄດ້ເບິດຊ້ຳ ຍັງບໍ່ໄດ້ໃຊ້ຈັກກີບຊ້ຳ. ມາເປັນໜີ້ຕໍ່ອີກແລ້ວ ບັດນີ້ມາແປງຕໍ່ອີກແລ້ວ ແປງຕໍ່ອີກແລ້ວ. ເອີຍເນາະ ຍັງມາຫຼຸດອີກບໍ່ນີ້? ມັນອ້ານັ້ນນະເນາະ. ລັອກມັນຫຼຸດເນາະ. ໄດ້ໃສ່ໂຟວິນແດ່ລະບໍ່? ຍັງບໍ່ທັນພໍ້ຊ້ຳນະ ເບິ່ງນີ້ບໍ່? ເຂົ້າເປັນຢູ່ບໍ່ຕິ? ບໍ່ວ່າດອກເຮີ້ຍ ແຊນ ຂໍນັ່ງຂໍຫຍັງເບິ່ງດີກວ່າ ເພື່ອ ຢາກນັ່ງບໍ່? ເພື່ອໄດ້ໄມ້ນຳໝູ່ເຮົາ ກໍຂໍນັ່ງເບິ່ງແດ່. ໂອ້ ຄັກອີ່ຫຼີອັນນີ້. ເບາະໄຟຟ້າພີ່ນ້ອງ ແຕ່ວ່າເບາະມັນອັນດຽວກັບເບາະລີເດ້ພີ່ນ້ອງ ອັນດຽວກັນ ປັບສູງຕ່ຳອັນດຽວກັນ. ໂອ້ ຄິວແທ້ນີ້ ຄິວ ປໍ ເປັນນັ່ງນຳໄປໄກມັນຊິບໍ່ຢາກຮາກຢາກຫຍັງບໍ່? ມັນໝິ່ນໂພດ ເບິ່ງກ່ອນເດີ ມັນໝິ່ນອີ່ຫຼີ. ອໍ ໂທ້ ແໜ້ນໜາອີ່ຫຼີນີ້. ໝິ່ນ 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 ພີ່ນ້ອງ ໝິ່ນຄິວ. ແລ້ວກໍໝິ່ນກໍມີແພງໄດ໋ນີ້ນະ. ໂຟວິນເນາະ ຄັກອີ່ຫຼີອັນນີ້ ແຕ່ວ່າ ລ້າງມັນຍັງບໍ່ສະອາດປານໃດນັ້ນຕິ. ແຕ່ວ່າມັນຕ່າງຕົວນີ້ ສີນ້ຳຕານ ແຕ່ວ່າຂອງເບົາລີນະສີດຳ ພີ່ນ້ອງ ກັບຕົວນີ້ຊິຕ່າງກັນ ຂອງເບົາລີສີດຳລ້ວນ ສ່ວນຫຼາຍເປັນດຳນະ ເບົາລີ ລົດເບົາລີ ແຕ່ວ່າຂອງບ່າວບຸນນີ້ເພິ່ນຊິແປກໜ້ອຍໜຶ່ງ ຄືເປັນສີນ້ຳຕານ ຕົວນີ້ກະສີນ້ຳຕານ ແຕ່ວ່າຕັດໂຊນທາງເທິງນີ້ຄືກັນເນາະ ຕາດຽວກັນ ເກຍກະປຸກອັນດຽວກັນ ໜ້າຈໍອັນດຽວກັນ ເບິ່ງຊົງນີ້ອັນດຽວກັນກັບຕົວນີ້ ນີ້ຕົວນີ້ແຫຼະ ໂຟວິນຕົວນີ້ ແປກເຂົ້າໄປນີ້ຄັກ ບໍ່ຕ້ອງຢ້ານຂີ້ຕົມເນາະ. ງາມໆໆໆ ໄປບືນຫ້ວຍບ້ານສະພອນນີ້ນະ ໂຢ ຂົວມັນຊິຫັກເລີຍ. ບໍ່ໄປເດ້ ບໍ່ໄປ ຮະ ບໍ່ໄປ ໄປແນ່ ເຫັນວ່າກໍໄດ້ ບໍ່ໄປ ກັບຕົວນີ້ເນາະ ເພິ່ນເອີ້ນຫຍັງວະ ອັນນີ້ວະ ນີ້ອະ ຄຳເຮັດ ເຮົາຕິດເອົາກໍໄດ້ ລົດທຳມະດາ. ບໍ່ມັກ ມັນບໍ່ແມ່ນໝວດມັນເພາະ ກັບຕົວນີ້ ຕົວຂ້າງຫຼັງມັນນີ້ ກັບອັນນີ້ ຄິວລໍ້ນີ້ ມາກັບມັນເດີມ ເອົາ ຂອງບໍ່ໄດ້ມີຄິວອະ ມັນບໍ່ແມ່ນ ມັນບໍ່ມີ ມັນ ຄຳວ່າຢາກໄດ້ກໍມີແຕ່ຊື້ມາຕິດເທົ່ານັ້ນ. ບໍ່ມັກຂ້ອຍ ແຕ່ວ່າຄັນແບບນີ້ນະມັກ ຄັນເປັນແບບເພິ່ນແຕ່ງມາແບບນີ້ເດ້ ຊຸດມັນເລີຍເດ້. ແມ່ນ ທີແລກກໍວ່າຊິເອົາອອກ ອັນນີ້ນະ ຖ້າອອກມັນຊິບໍ່ຄື ບໍ່ອອກກໍຢ່າ ສ່ວນໂຕຂ້ອຍດອກແຫຼະ ແລ້ວສຸດແລ້ວແຕ່ເຈົ້າຂອງລົດລະ. ມັນບໍ່ແມ່ນຊາດແບບໜຶ່ງເນາະ ແບບຕົວໜຶ່ງມັນຊິແບບອັນນັ້ນ ຄັນລົດຂ້ອຍນີ້ຊິບໍ່ເຮັດຫຍັງມັນເລີຍນະ ປະທຳມະຊາດເລີຍ ກໍເລີຍບໍ່ເອົາອອກ. ຄັກໆໆ ອີຊູຊູ ອີແມັກ ZP ຄືກັນ ຕົວນີ້ກໍໄດ້ ເປີດແລ້ວບໍ່ ຝາຖົມກໍໄດ້ ໄປນຳເນາະ ຮະ ເປີດເບິ່ງແລ້ວ ມັນຄືບໍ່ມີອັນນີ້ເນາະ ຄືວ່າແຫຼະ ອັນ ຕ້ອງຊື້ມາໃສ່ເນາະ ຕ້ອງແຕ່ງໃສ່ໃໝ່. ແຕ່ວ່າເນາະ ໄດ້ຢ່າງເສຍຢ່າງເດ້ ແຕ່ວ່າຄັນເຮົາຊິແກ່ແບບວ່າມີແນວຂອງ ມີໜັກໆພາດນັ້ນນະ ສີຖະຫຼອກ ນອກຈາກເປີດຝາທ້າຍເອົາ ຍາກຢູ່ຕົວນີ້ ໄດ້ຢ່າງເສຍຢ່າງ ອັນນີ້ເນາະ ມັນອາດຈະມີຕົວແຕ່ງມັນຢູ່ ມີ ເອົາຊື້ເອົາຢາງມາຄອບໃສ່ນີ້ໄດ້ຢູ່. ຈັກມື້ແລ້ວນີ້? ຕັ້ງແຕ່ວັນທີ 7 ມື້ນີ້ວັນທີ 20 20 ບໍ່? 19 ເນາະ ມື້ເນາະ. 12 ມື້ບໍ່? ເອີ 12 ມື້ ຄັນວ່າ 20 ກໍ 13 ບໍ່? ສົດເລີຍ ຊື້ສົດເລີຍ. ສົດ ແຕ່ວ່າບໍ່ໄດ້ສົດເບິດແລ້ວ ສົດ ມັນມີໝ່ອງບູດໝ່ອງເນົ່າແດ່. ເອົ້າ ຄຳວ່າບໍ່ສົດເບິດ ມັນກໍຕ້ອງມີແລ້ວໝ່ອງແປ້ວໝ່ອງແມງ. ເຮົາຊື້ຈາກຮ້ານນະສົດ. ແຕ່ວ່າເຮົາມາຕິດໜີ້ອັນນ່າ ຮ້ານເພິ່ນ ອັນຮ້ານອັນນີ້ ມັນກໍຄືກັນກັບຂ້ອຍຫັ້ນແຫຼະ ບ່າວບຸນນະ ຫົວອົກດຽວກັນເນາະ ເວົ້າແນວນັ້ນຊະ ເພາະວ່າເຮົາບໍ່ຢາກໃຫ້ມັນຫຍຸ້ງຍາກກັບບໍລິສັດເພິ່ນ ນຳຮ້ານເພິ່ນຫັ້ນນະ ເຮົາຢືມເອົາໝ່ອງເຮົາຢືມໄດ້ແຫຼະ ມັນງ່າຍກວ່າ ມັນງ່າຍກວ່າຫຼາຍ. ຖ້າວ່າຕິດຢູ່ໃນຮ້ານໂດຍຍິ່ງໜັກ. ເພິ່ນຊິລົງໄປເຮືອນ ໄປຈົດໄປແຕ້ມ ເຈົ້າກໍບໍ່ໄດ້ແມ່ນງ່າຍ ລາຍໄດ້ລາຍອອກ ລາຍເຂົ້າລາຍຮັບເຈົ້າຜ່ານບໍ່? ໂອ້ຍ ຍາກນະ ພີ່ນ້ອງເອີຍ. ເປັນໜີ້ເທົ່າໃດນີ້? 200,000 ບາດ. 200,000 ບາດ ແລະ ພໍມີຢູ່ບໍ່? ພໍໄດ້ຜ່ອນ. ຊິເອົາເທົ່າໃດ? ເອົາ 200,000. ເຈົ້າຢືມໃຜກ່ອນເຈົ້າຊິໄປຊື້? ຢືມນຳໃຜ? ສາວນ້ອຍເນາະ ຄືໃຫ້ເພິ່ນໂອນຕ່ຳບາດດຽວເລີຍ 40,000 ຫຼຽນ 43,000 42,000 ເນາະ. ໄປຫາໃຊ້ລາວນຳຫຼັງບາດນີ້. ຫາໃຊ້ລາວນຳຫຼັງ ໂອນບາດດຽວເລີຍເນາະ ໂອນເປັນເງິນຫຼຽນເດ້. 42,000 1400 400 ຖ້າສີອື່ນນະຊິ 42,000 ຖ້ວນ ຂ້ອຍເບິ່ງ 400 ນະມັນຄ່າສີຂາວ. ສີອັນວ່າອັນນັ້ນອັນ 40,000 ຖ້ວນໜຶ່ງນະ ສີໂຕອັນ ສີຄືລົດເກົ່າຂ້ອຍບໍ່? ສີຍັງບໍ່ຖືກ. ມັນກໍງາມຢູ່ຕອນນັ້ນກະ ເຫັນເພິ່ນສົ່ງມາຕອນນັ້ນວ່າ 40,000 ຖ້ວນໜຶ່ງວ່າ. ເອົ້າ ຄືຖືກກວ່າເນາະ. ຕາມເຫັນໃນເພິ່ນສົ່ງມາ ຈັກຊິແມ່ນບໍ່ແມ່ນ. ສີນີ້ ສີນິຍົມຕິເນາະ. ສີນິຍົມ. ໂອ້ຍ ຂາວມຸກມາສີລົດ ສີຕະຫຼາດ ສີຕະຫຼາດ ສີຕະຫຼາດລົດເຂົານິຍົມ. ແມ່ນ ຂາຍກໍງ່າຍ ຊື້ກໍງ່າຍ. ບັດມາໄລ່ ບ່າວລີມາໄລ່ເບິ່ງອີ່ຫຼີແລ້ວຫັ້ນ ສ່ຳກັນເດ້ ລົດເຈົ້າກັບລົດຂ້ອຍນະ ລາຄານະ. ເຈົ້າເທົ່າໃດ? ຊ່ວງຂ້ອຍຊື້ນະເງິນມັນຂຶ້ນ ຊ່ວງເຈົ້າຊື້ນະເງິນມັນລົງ. ມັນກໍໄລ່ເລ່ຍກັນລ້ານ 300,000 ປາຍໆ ເກືອບລ້ານສີ່ຜູ້ໃດ ຂອງຂ້ອຍກໍໄດ້. ອັນນີ້ລ້ານສີ່ເນາະ. ແມ່ນ ມັນກໍໄລ່ເລ່ຍມັນສ່ຳກັນ. ໂອ້ ບ່າວລີຈັ່ງ ໂອ້ ເອົາປຽບກັນອີ່ຫຼີນີ້ ແຕ່ວ່າເພິ່ນຂາຍເປັນເລດເງິນຫຼຽນເດ້. ແມ່ນ. ລາຄາໃນຮ້ານເພິ່ນນະບໍ່ຫຼຸດບໍ່ລື່ນ ເພິ່ນຂາຍເປັນເງິນຫຼຽນ ເພິ່ນຂາຍສ່ຳເກົ່າ ລາຄາເກົ່າ ແຕ່ວ່າເຮົາພັດມີເງິນບາດ ເຮົາເອົາເງິນບາດໄປແລກເງິນຫຼຽນເດ້ ຊ່ວງມັນຂຶ້ນກະຫຼຸບ ຊ່ວງມັນຖືກກະພໍຊື້ຫັ້ນນະ ພີ່ນ້ອງ ມັນກໍເລີຍເປັນອັນນີ້. ຖືວ່າໂອເຄ ລາຄານະ ແຕ່ວ່າຂອງເຈົ້າບັດບໍ່ແມ່ນໂຟເນາະ. ມັນບໍ່ແມ່ນໂຟ ຊ່ວງຂ້ອຍນະ ຂ້ອຍກໍຢາກໄດ້ໂຟຕົວນັ້ນ ແຕ່ວ່າມັນຖ້າເຫິງ ຖ້າເປັນເດືອນສອງເດືອນແລ້ວຂ້ອຍອົດບໍ່ໄຫວ ຂ້ອຍບໍ່ມີລົດຂີ່ ຢາກກໍເລີຍເອົາ ຕັດສິນໃຈເອົາຕົວນັ້ນ. ເພິ່ນແລກໆເນາະ ເພາະວ່າ 2 ເດືອນຈົນໜ້າຫຍໍ້ໄປຕິ. ຍັງອີກເດືອນ ເບິດເດືອນນີ້ ເດືອນໜ້າພຸ້ນໃດ໋ ອັນນີ້ຕາມຈິງນະ. ອັນນີ້ມັນຫຼຸດຈອງເນາະ. ມັນຫຼຸດຈອງ ຄືແບບວ່າ ຫຼຸດຈອງກໍຄືແບບວ່າເພິ່ນຊິຜ່ອນ ເພິ່ນຊິຜ່ອນ ແລ້ວບັດນີ້ພໍເອົາໄປຫຍັງ ເອກະສານເພິ່ນບໍ່ຜ່ານ ເພາະວ່າລາຍຮັບກັບລາຍຈ່າຍລົດມັນບໍ່ສົມດຸນກັນນະ ເພິ່ນກໍເລີຍບໍ່ເອົາ ບັດນີ້ ແມ່ນໆ ບໍລິສັດບໍ່ຜ່ານ. ມື້ບ່າວລີພາລຸງເຮີມໄປເບິ່ງ ລາວກໍເວົ້ານຳຢູ່ວ່າ ລົດບ່າວບຸນນີ້ ຄືເຂົາເຈົ້າຊິດາວຫັ້ນແຫຼະ ແຕ່ບັດນີ້ແຫຼະ ເພິ່ນໄປເບິ່ງລາຍອອກລາຍຮັບແລ້ວມັນບໍ່ຜ່ານ ກໍຫຼຸດມາເປັນລົດບ່າວບຸນບັດນີ້ນະ. ເພາະວ່າຊ່ວງນັ້ນບ່າວລີກໍຢາກໄດ້ແບບນີ້ແຫຼະ ເພາະວ່າເຮົາເດີນທາງເດ້ ມັນຕ້ອງໄປບຸກບືນແຫຼະ ລາຄາມັນກໍຕ່າງກັນບໍ່ໄດ້ຫຼາຍຫັ້ນນະ ຕ່າງກັນແສນນິດໆ ແສນປາຍ ຕ່າງກັນແສນປາຍ ກໍເລີຍ ຈາກຕົວທຳມະດາກັບຕົວ 4x4 ນີ້. ບາງທີໄປໝ່ອງຂຶ້ນເຂົາລົງຫ້ວຍເນາະ. ເອີ ມັນຍາກ ມັນຈຳເປັນນະ ເຮົານະ ບໍ່ມື້ໜຶ່ງ ມື້ໜຶ່ງກໍມື້ໜຶ່ງ ແຕ່ກີ້ນີ້ຍັງບືນຫັ້ນນະ ໝ່ອງມື່ນໆນະ. ເອີ ໄດ້ດຽວໜຶ່ງ. ເຈົ້າກໍໄດ້ເລັ່ງບໍ່? ບໍ່ ນິ້ມໆເລີຍ. ທຳມະດານີ້ແຫຼະ ແຕ່ວ່າມັນ ຄັນຝົນຕົກນີ້ໄດ້ໃຊ້ໄດ໋ນີ້. ແມ່ນໆ ມັນຍາກຢູ່. ເອົາຊະ ພີ່ນ້ອງ ມັນຊິບໍ່ເສຍເວລາ ເຂົ້າໄປນຳກັນບໍ່? ໄປແລ້ວ. ພໍດີລະແບກຜ້າກະຈາດຊ່ອຍນີ້. ເຮັດໄດ້ຊະ. ຢ່າວ່າຢາກລອງໂຟວິນເຂົ້າມານີ້ແລ້ວຊິກັບເມືອຫັ້ນນະ. ເອີ ເຈົ້າກໍເນາະ ວິນຕົມມາຄັກໆ ເປັນເລື່ອງ. ເອີ ເຮັດນະ ຊ່ວງກ່ອນ ກໍຄືກັນ ຄືກັນ ເບຣກກ່ອນກໍໄດ້ນ້ອງນິວ. ໄປ ພີ່ນ້ອງເອີຍ ບ່າວລີຊື້ຝາກະຈາດນີ້ແຫຼະມາໃຫ້ລາວຫ້າແຜ່ນ ແຕ່ວ່າ ໂດຍ ສະບາຍດີເດີນ້ອງນິວເດີ. ມານຳກັນມື້ນີ້ພີ່ນ້ອງເອີຍ ແຕ່ວ່າເຮົາຊິເອົາເຂົ້າໄປແນວໃດບາດນີ້ ປະເດັນມາ ແຕ່ວ່າເຊືອກອ້າຍມີຢູ່ ດຽວຊ່ອຍກັນຮິງນີ້ແຫຼະ ຫາມ ພໍດີຫຼາຍຄົນຢູ່ ມານຳກັນພີ່ນ້ອງເອີຍ. ຄືຊິຫຍໍ້ໄດ້ຢູ່ຕິ ບ່າວບຸນລາວເໜື່ອຍຢູ່ ຫຍໍ້ໆ ແລ້ວມີເຊືອກລະມັດ ຊ່ອຍກັນຫາມເຂົ້າ ມັນເຂົ້າຍາກພີ່ນ້ອງ ປະເດັນມັນກໍໄດ້. ມາ ນ້ອງນິວມາ ລຸຍເລີຍມາ ໃສ່ ມາລຸງມາ ຮະ ກໍຈັ່ງວ່າຊິມັດນະ ມ້ວນເຂົ້າບໍ່ ຊິມ້ວນເປັນກໍໆ ເດ້ ແບກເຂົ້າວ່າ ຫ້າແຜ່ນ ຫ້າແຜ່ນ ແມ່ນ ມ້ວນຕິ ມີເຊືອກຢູ່ ມ້ວນແລ້ວມັດໆ ຫັ້ນນະ ຄົດເອົາເນາະ ຄົດໆ ເອົານະ ແລ້ວແບກເອົາບັດ ເຮົາເຮັດຄົນດຽວຊິບໍ່ໜັກນະ ກໍໜັກເຕີບຫັ້ນແຫຼະ ເຮົາຫຼາຍຄົນຢູ່ໄດ້ແລ້ວວະ ບໍ່ ສາມຄົນ ຫຼືວ່າເອົາ ແບ່ງສາມກັບສອງຊິບໍ່ງ່າຍກວ່າ ແບກໃຜແບກມັນຊິບໍ່ ຈັ່ງຊິເປົ່າຊື່ ຈັ່ງວ່າເອົາລົງມາເບິ່ງກ່ອນ ມາ ຫານີ້ ຫານີ້ເດີ ໄມ້ອອກກ່ອນ ໄປຍັງໂປກເດ້ນີ້ ຊິເລື່ອນຖອຍຫຼັງ ດຽວລົດຂ້ອຍກໍໄດ້ເບິ່ງ ອ່ະ ພີ່ນ້ອງເອີຍ ຫ້າແຜ່ນພໍດີ ເອົາມາ ຊິລອງຍົກເບິ່ງ ລອງເບິ່ງດູໄດ້ບໍ່ ວ່າຄວາມໜັກຄວາມເບົາມັນ ລອງເບິ່ງ ຕ້ອງໃຫ້ລຸງ ເສື້ອຂາວຊ້ຳ ເອົາຊັກເອົາ ພໍໄດ້ບໍ່ ຂອງແທ້ ໄດ້ຢູ່ ພໍ ແຕ່ວ່າເສື້ອເຈົ້າຮຽບຮ້ອຍແລ້ວ ລືມຄາວເນາະ ເອີຍ ບໍ່ເປັນຫຍັງ ບໍ່ຕ້ອງຢ້ານດຳ ໄດ້ບໍ່ ຫາມບໍ່ ໄປເລີຍ ຂ້ອຍຊິໄປທາງໃດ ທາງຂ້ອຍບໍ່ໄດ້ຮູ້ ພີ້ ໄປທາງໜ້າພີ້ແລ້ວນີ້ ມາ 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 ໄປ ໄປ ເອົາ ໄປ ໄປ ຕົ້ນເຫຼັກດີເນາະ ໄປ ໂອເຄ ມີເຊືອກອັນດຽວ ແຕ່ວ່າອັນນີ້ແລ້ວຈັ່ງທະຍອຍອອກມາເອົາກໍໄດ້ ດຽວໃຫ້ລາວທະຍອຍມາເອົາ ມັນມັດບໍ່ໄດ້ ເຊືອກກໍມີເສັ້ນດຽວ ພາຄັນນາໄປໂລດພີ້ ດຽວຂ້ອຍເອົານີ້ໃຫ້ລາວກ່ອນແປັບໜຶ່ງ ລຸງບຸນເຄີຍເຂົ້າຢູ່ ໃຫ້ປ້າບຸນພາໄປ ຈົບດີແລ້ວ ບໍ່ໄຫວກໍປ່ຽນກັນ ຫາມເອົາກໍໄດ້ ພີ້ ພີ້ ແມ່ນ ແມ່ນ ຕາມປ້າບຸນໄປພີ້ ພີ້ ພີ້ ມັນຫ່ວງຍາກ ເອົາ ລຸງໜວດເອົາໄປເລີຍ 100 ຄະແນນ ລົດບໍ່ໄດ້ ໄດ້ແຕ່ລົດໄຖ ລົດໄຖໄດ້ຢູ່ ໂອ້ ເຈົ້າຫຍໍ້ລົງແດ່ ຫຍໍ້ລົງແດ່ໜ້ອຍໜຶ່ງ ນັ່ງຫຍໍ້ໆ ເຮີ້ຍ ໄຫວບໍ່ ໄຫວບໍ່? ໄດ້ບໍ່? ບໍ່ໃກ້ປານໃດ ຍັງໄກເຕີບໃດ ກໍບໍ່ໄຫວກໍປົງກ່ອນໃດ ໂອ້ ຫາມເອົາບໍ່? ປົງ ຫານ ວ້າ ບໍ່ວິດ ວິດອັນນີ້ນີ້ ນ້ຳບໍ່ຢູ່ ມາຫາມເອົາ ໃຫ້ຜູ້ໜຶ່ງຈັບກ້ອງກໍໄດ້ ເອົາ ຫັ້ນ ຫຼຸດໄດ້ຫັ້ນ ດຽວໆ ມັນລຸຍພີ່ເນາະ ເອົາ ເຈົ້າຈັບກ່ອນເນາະ ເອົາຕົວນີ້ມັດກໍໄດ້ ດຽວໄປສຽບລົງ ເອົາ ພໍ່ຂ້ອຍຍັງວ່າຄືໃຫຍ່ໂອ ໃຫຍ່ໂອ ມັດ ເອົາສອດ ເອົາອອກຈາກສອດ ມັດຕົວນັ້ນ ສອດເອົາລະ ອັນຕົວສອດນະ ມັດອອກ ຍຸງໄດ້ຊິບອກໃຫ້ມານີ້ ມັນອອກມາເລີຍ ແມ່ນ ໄອ້ເສື້ອດຳມັນແຮງມັກ ຂ້ອຍຄິດຜິດແລ້ວນີ້ ເສື້ອດຳມານີ້ວ່າ ໃສ່ເສື້ອແຂນສັ້ນພ້ອມບາດນີ້ ແມ່ນ ເສື້ອດຳນີ້ມັນມັກແທ້ເດ້ຍຸງນະ ແມ່ນບໍ່? ເອົາອີ່ຫຼີລຸງ ຂ້ອຍມາຕອນນັ້ນກໍເສື້ອດຳຄື ແຕ່ວ່າ ເສື້ອຂາວເຈົ້ານີ້ ເຈົ້າພາກັນແລ່ນປົບຜີຢູ່ໃສມື້ນັ້ນນະ? ບໍ່ ຢູ່ອີກທາງໜຶ່ງ ທາງພຸ້ນຮົກແຮງທາງນະ ຜີປອບບໍ່? ກໍບໍ່ຮູ້ວ່າຜີຫຍັງ ແຕ່ມັນເປັນສີຂາວເນາະລຸງ ແມ່ນ ແຕ່ວ່າມາກັບລຸງເຮີມມື້ນັ້ນ ແວ່ນວ່ານກໍບໍ່ໄດ້ເຫັນໃດ ວ່າເປັນແວ່ນກໍໄດ້ ໄປສັງເກດອີກ ແມ່ນ ໄປ ຕາມເນາະ ຕາມ ໄດ້ຫິວ ມັນຍັງຊິໜັກຕື່ມຫັ້ນນະ ມັນກໍເດີ ໄປ ເຈົ້າຈັບທັນບໍ່? ມັນຊິສູງໂພດຫັ້ນນະ ມັນກໍ ສູງບໍ່? ແມ່ນ ວ່າຫິ້ວມັນຂາດຢູ່ບໍ່? ເດີ ມັນແບກອະ ໂອເຄ ໄປ ໄດ້ ໄດ້ ເວລາແບກແລ້ວມັນເທົ່າບໍ່ເຫັນພີ່ນ້ອງ ແມ່ນ ມັນບໍ່ເຫັນ ມັນບັງ ມັນເປັນອັນນີ້ນະ ກິ່ງໄມ້ມັນຢອດເນາະ ມັນຕຳເວລາມັນຕຳເລີຍ ໄປປ່າບໍ່? ງູຈັກ ໄປປ່ານີ້ ງູສິງບໍ່? ແລ້ວ ແລ້ວ ເອົາບ່າວອັນນີ້ ບໍ່ຢ້ານໄດ້ຂ້ອຍ. ບໍ່ດີຕົນ ເຫັນບໍ່ ບໍ່ຍາວໃສ່ຂ້ອຍຕອນນະ. ນີ້ ເຈັບລຸງ ເບິ່ງກ່ອນ ເບິ່ງກ່ອນ ມັນຢ້ານມັນບາດມືກັນປານນັ້ນເດ. ເອົາເຊືອກວະ ມັນກໍເດີ ເອີ ເອົາເຊືອກ ເຊືອກສັ້ນໆເດີ ຄືບໍ່ ອັນນັ້ນຈັບແບບນີ້ມັນຈັ່ງຈັບງ່າຍ ຈັບເອົາ. ໂອ້ ຈັບຍົກເອົາແລ້ວບໍ່? ຈັບເອົາຕົວກວດນີ້. ເອີ ເບິ່ງ ໂອເຄ ເອີ ຈະເຂົ້າໃນເດີ. ໃສ່ຫົວເດີ ຫົວໄດ້ບໍ່? ໂອເຄ ໂອ້ ລົງທຶນດີ ເອີ ປາເດ້ ປາ ໄດ້ທຸງວະ. ເຫັນ ຂ້ອຍເຫັນຢູ່ ນ້ອງນິວເຫັນບໍ່? ເຫັນ ເຫັນ ເຫັນ. ປາ ເທົ່າເບິດເທົ່ານີ້. ເຮົາບໍ່ຕ້ອງຢ້ານໜາມອີກບາດນີ້. ແມ່ນ ວິດເລີຍເຮົາ ຈະຢ້ານເຕະຕໍ່. ເຮີ້ຍ ເຮີ້ຍ ຂ້ອຍ ເຈົ້າເຕະ ເຕະກ່ອນ ເຮີ້ຍ. ປາດີເດ້ ທາງພີ້ແປນໄດ້ນ້ອງ ທາງພຸ້ນຫົກແຮງ ທາງພຸ້ນ ອີກທາງໜຶ່ງນະ. ມັນຫາມ່ວນໄດ້ຄືສັງກະສີໃຊ້ໄດ້ເນາະ. ແມ່ນ. ມັນກໍເລີຍ ຄັນຊິແບກຜູ້ດຽວກໍແບກບໍ່ໄດ້. ອໍ ບໍ່ໄດ້ແລ້ວ. ໂອ້ ພີ່ນ້ອງເບິ່ງແມ່ນ ເບິ່ງໄດ້ນ້ອງເອີຍ ຄັນວ່າ ຄັນແຜ່ນດຽວນະໄດ້ຢູ່. ເອົາມ່ວນຊິໄດ້ ຜູ້ດຽວນະແມ່ນ. ປາໂຕ ຮຶບ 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 ຮຶບ. ສົງໄສມຸດນ້ຳໄມ້ນີ້ໄປຈັກກິນຂ້ອຍ ມຸດຄັນໜຶ່ງຕາມເບິ່ງ ໄມ້ອັນນີ້ທາງບ້ານຫັ້ນນະ ບ້ານສາວຄຳຫຼາຍໆ ບໍ່ລີ. ບໍ່ ໄມ້ ເອີ ໄມ້ອັນ ໄມ້ຝາກະຈານນີ້ບໍ່? ແມ່ນ. ຫຼາຍເດ້ ຂ້ອຍເຫັນແມ່ລາວຕັດມາສານຢູ່. ຮອດແລ້ວນີ້ ໄປເຕີບຢູ່ ແຕ່ວ່າທາງບໍ່ຄື ວ້າວ ເຫັນຫຍັງ ຄວັນຂະໂມງໂຈງເຈງຢູ່. ກຳລັງວັດເອົາຢູ່ເນາະ. ໃຊ້ໄວ້ ໄວ້ໃຊ້ບໍ່ດິ. ເອີ ໄວ້ໃຊ້ ດຽວຖິ້ມໄວ້ແຖວນີ້ແຫຼະເດີ. ເອົາໝ່ອງນີ້ບໍ່? ດຽວລົງກ່ອນ. ໂອ້ຍ ຕູ້ເອີຍ ໂພດໂພ. ແມ່ລຸງນວດ. ຮະ? ໂອ້ ເອົາລໍ້ລາວນີ້ມັດ. ໂອ້ ມັດ ເບິ່ງແດ່ເນາະ. ໃຫ້ລາວໄປມັດຍູ້ເອົາບັດເລີຍ. ປາໂຕ ໄປທາງນ້ອງນິວ ຕູ້ເອີຍ ເບິ່ງໃຫ້ແລ້ວກ່ອນ. ແນ່ ຫາງລິ້ນລາວເດ້ ຫາງລິ້ນລາວເດ້. ເຮັດໃໝ່ບໍ່ນີ້ນະ? ເອີ ສັງກະສີເນາະ. ອໍ ໄດ້ສັງກະສີ. ຍຸງບໍ່? ຍຸງອີ່ຫຼີໄດ໋. ຫັ້ນ ເອົາແລ້ວ ຢູ່ຊື່ບໍ່ໄດ້ເລີຍເດ້. ລຸງເຮີມໜຶ່ງມັນມັກ. ໝົດ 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 ໃນຕີນເຈົ້າອີ່ຫຼີ. ມາຮອບນີ້ລາວໄດ້ສັງກະສີໃໝ່ເດີພີ່ນ້ອງເດີ. ອ້າຍຄຳໄພບໍ່ຊື່ລາວເນາະ ລືມເລີຍ. ແມ່ນໆ ພີ່ນ້ອງເອີຍ. ອ້າຍໄພ ລຸງໄພ. ລຸງໄພ. ລາວຊິເຮັດຢູ່ນີ້. ໂອ້ ເຮັດໃໝ່ພຸ້ນ. ເຮັດໄດ້ແລ້ວເສົາລາວ. ໂອ້ ທ່າ ເຂົາທ່າ. ສະບາຍດີ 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 ສະບາຍດີ. ປາໂທ້ ປາກະຈາສອງແຜ່ນໜຶ່ງກະເຫື່ອແຕກເຫື່ອແຕນ. ບໍ່ໄດ້ອອກມາຊ່ຳເດ ຍອມຂຶ້ນ ແບກບໍ່ໄດ້ເນາະ. ອັນນີ້ລາວໃສ່ລໍ້ນີ້ມາ. ໂອ້ ລໍ້ລາວຜະລິດມື້ນັ້ນເນາະ. ແມ່ນ. ໃຊ້ງານໄດ້ເສີຍ. ແມ່ນໆ. ມັນຜະລິດບໍ່ວ່າຕິ ເຕີຍມັດເອົາ ບໍ່ມີລົມນີ້ແຫຼະເນາະ. ແມ່ນ. ໃຊ້ກະໂບກເຈົ້າຊື້ແຫຼະ ອັນນັ້ນບໍ່? ເອີ ເນາະ ເຮົາໃສ່ເຮົາບໍ່ທັນລື່ນຕີນໄປ ຄາວດຽວເມື່ອຍ. ຍ່າງຍາກເນາະ. ລໍ້ທີ່ວ່າທາງ ລາວເຮັດເອງ ເພິ່ນເອີ້ນວ່າລຸງກໍໄດ້ກັນເນາະ. ດຽວນີ້ເຮົາຊື້ນີ້ມາໃຫ້ເຮົາກິນກ່ອນ ເອັມຮ້ອຍກໍສະປອນເຊີ ແລ້ວກະລີ້ນເຫຼັກຕະປູໂລໜຶ່ງ ຕະປູກຸບ. ເດືອນຄືຊິໄດ້ຍໍຢູ່. ເອີ ສາມຄົນ ເຂົ້າໃຈດີນີ້. ຍໍພ້ອມກັນຄືນ້ອງພອນເທົ່ານັ້ນແລ້ວນີ້ເນາະ. ມື້ດີມື້ງາມ ມື້ດີມື້ງາມໄດ້ມື້ອື່ນນະ. ພໍດີ ພໍດີເລີຍ. ມັນບໍ່ໄຫວຢູ່ ບໍ່ທັນເດ້ພໍ່ລຸງເອີຍ ອອກມານີ້ ເອົາໂຕນີ້ແຫຼະອອກມາ ມັນລົງຢູ່. ໄມ້ເປື່ອຍຄັກແນ່ນີ້. ໂອ້ຍ ເປື່ອຍຄັກເດ້. ໄປຕັດ ອັນໃນໃຈຫັ້ນຢາກໄດ້ແຕ່ໄມ້ຕົວນັ້ນ ຫາກະນັ່ງເນາະ. ເອີ ໄມ້ອັນນີ້ ໄມ້ອັນນັ້ນນະ ໄມ້ຫຍັງຕຸ? ໝາກຂີ້ສະເຫຼົາ. ໄມ້ນີ້ອັນໄມ້ຂຽວໝາກຫັ້ນບໍ່? ແຕ່ວ່າແກ່ນມັນຂາວ ມັນສີຂາວ. ໄມ້ນີ້ບໍ່ໄດ້ເປື່ອຍງ່າຍເນາະ. ບໍ່. ແກ່ນມັນນີ້ສຸດຍອດເລີຍ. ໄມ້ມອດນີ້ຍອມມັນ ເຮັດຖ່ານກໍຄັກ. ຖ້າວ່າມັນແຫ້ງຍັງຄັກເນາະ. ພີ່ມານັ່ງຮົ່ມພີ່ກ່ອນມາ ມັນແດດໂພດ ທີມງານກໍຮ້ອນເລີຍ. ພີ່ຈະມາຮົ່ມພີ່ກ່ອນຕຸ. ອັນນີ້ຖ່ານນີ້ເນາະ. ແມ່ນ. ແລ້ວຕູ້ງູຍັງຂຶ້ນມານອນນຳເຈົ້າຢູ່ບໍ່? ຍັງຢູ່ຫຼັງມັນ. ຮະ? ເຮີ້ຍ ສັງກະສີກໍມ້ຽນເທິງ. ແລ້ວຢ້ານວ່າງູຂຶ້ນໄປນອນນຳເຈົ້າອີກ ບໍ່ໄດ້ຂຶ້ນບໍ່? ໜ້າ ຢ້ານເພິ່ນລອຍ. ເປັນຄົນເອົາຕິ. ປໍ ມີແຮງເດ້ ມີແຮງຢູ່ ອອກກຳລັງກາຍນີ້ຫັ້ນນະ. ປາໂທ້. ໂດຍ ແລ່ນຮອບແຕ່ກະຕ໊ອບນ້ອຍນີ້. ອໍ ເຮັດອີ່ຫຼີກັບລຸງໜວດກັນນີ້ ຄວັນຄຸ້ມມາ ເຄືອແຕ່ ເຄືອແຕ່. ເບິ່ງໃນເສື້ອລຸງໜວດນະ. ໂອ້ ຂອບໃຈລຸງ ຂອບໃຈ. ເສື້ອໃໝ່ຊ່ຳບໍ່ຫະ? ໃໝ່ແລ້ວ. ຂອບໃຈຫຼາຍ ໆ. ຊັກເອົາເນາະ. ຊັກເອົາ ຊັກເອົາ ແຕ່ວ່າກໍຊັກກໍບໍ່ຢາກອອກປານໃດເດ້. ກໍໄດ້ດອກ ແລ້ວມັນດຳເດ້ເນາະ. ຍັງແຜ່ນ ຍັງສາມແຜ່ນຢູ່ນອກນະ. ມັດ ມັດໄດ້ໃສ່ ມັດມາສອງແຜ່ນ. ໄດ້ຊິລົງໄປເອົາດອກ. ໄປແລ້ວໃຫ້ເຈົ້າ ພ້ອມກັນແຫຼະ. ເອີ ບັດກັບເມືອຈັ່ງໄປເອົາ ແລ້ວກໍມີເຂົ້າມີໄຂ່ມີຫຍັງຢູ່ ແລ້ວຈຶ່ງໄປຫິ້ວເອົາ. ຢູ່ໃສ່ນີ້ ມັນເຂົ້າຍາກ ມັດກົມໆເອົາ. ເພາະວ່າ ມັນມີກິ່ງໄມ້ ມັນເຟືອຍມັນຫຍັງເນາະ ມັນກໍເລີຍ ແມ່ນໆ ທາງມັນບໍ່ສະດວກ. ລະມັດແລ້ວໃສ່ລໍ້ແລ້ວເຂົ້າມາ ໄດ້ຢູ່. ຕູ້ຫຍັງນີ້ນະ? ຊັ້ນຊິວ່າຄົນປ່າຫຍັງວະ. ແມ່ນແຫຼະ. ໂອ້ ມັດໃສ່ແອວເວລາໄປເຂົ້າປ່າຊິບໍ່? ຈູດ ຖ່ານລາວຊິວ່າມອດເລີຍພີ່ນ້ອງ ມອດຮຽບຮ້ອຍແລ້ວນີ້. ມອດແລ້ວ. ໃຫ້ມັນຄວັນອອກ. ຍຸງບໍ່ເນາະ? ຍຸງນະ. ບໍ່ລິວ່າບໍ່ປານໃດ. ປານໃດເພິ່ນໃສ່ຖົງຍາວ. ເອີ ເຈົ້າໄຂ້ສັ່ນເນາະ ເວົ້າຢູ່. ຄົບເບິດແລ້ວບໍ່ໄມ້ເຈົ້ານະ? ຊິຄົບເບິດຢູ່ ເອົາມານະ. ນັ້ນແຫຼະ ມັນບໍ່ມີດອກໄຟ ມັນມີດອກໄຟ. ໄມ້ນ້ອຍໆແນວນີ້ ເຮົາຕັດເອົາແຖວນີ້ກໍໄດ້ຕິ. ເອີ ໄດ້ ເຮົາເບິ່ງໂຕມັນອັນນີ້ແຫຼະ ໂຕໃຫຍ່ເຮົາກໍບໍ່ເອົາຂອງເພິ່ນແຫຼະ ໂຕເປັນເຄືອເປັນເຄຍໄປນີ້ແຫຼະພີ່ນ້ອງເອີຍ ເພາະວ່າເປັນໄມ້ເພິ່ນເນາະ. ບໍ່ ນີ້ກໍເລືອກໄມ້ແນວມອດບໍ່ກິນ ແນວປວກບໍ່ເຈາະບໍ່ໄດ້. ຄັກຢູ່ ຄັກຢູ່ລາວ ເພາະວ່າລາວເຮັດເອງກໍໄດ້ຫັ້ນນະ ບໍ່ຕ້ອງຫາໃຜ. ຄ່ອຍໆເຮັດໄປ ຄັນມີເວລາກໍຊິມາຊ່ອຍນຳຢູ່ ແຕ່ວ່າຊິແລ້ວເຮົາກໍຫຼາຍວຽກຫຼາຍງານພີ່ນ້ອງເອີຍ. ຊື່ໄປຕ່າງຄຸມສະໄໝເນາະ. ແມ່ນ ຂ້ອຍລະຄຸມກັບລາວສອງຄົນມື້ນະ ມາຄົນດຽວມື້ນະ ຄຸມຈະວ່າກໍໄຄແນ່ ຜັກເສີມ ສະລະແໜ່ ພາສາໄທ. ເອົາມາແລ້ວເໜັບເບິ່ງຕິດອີ່ຫຼີ. ເໜັບດິນໆຕິ. ເອີ ເອົາມາແຕ່ຮ້ານເຜີນະ ເບິ່ງຊົງນີ້. ລຳບາກ ເສົາບາກຫຍັງໄວ້ເບິດເລີຍ. ອັນນີ້ເຫຼັກກະຕະປະບໍ່ນີ້? ອ້າວ ແມ່ນບໍ່? ພີ່ນ້ອງວ່າຊ້ຳ ໃຊ້ຢູ່ ໃຊ້ງານເດ້ນີ້ ໃຊ້ງານຢູ່ ໃຊ້ແຕ່ເລື່ອຍກ້ອນຖ່ານ. ປາດແຂ້ງມາບຸນຍັງບໍ່ຂາດ. ເຂົ້າຢູ່ໃນແຂ້ງເນາະ. ຄັກໆໆໆ ເລື່ອຍຖ່ານຕົວນີ້ບັດ. ເອີໆ ເນາະ ມັນໄໝ້ມືເດ້. ຮ້ອນເນາະນີ້. ຢ່າກັນຍຸງຮະ. ໂອ້ ຄັນແອວແລ້ວຄືຮ້ອນນະ. ຄັ້ງແລກພີ່ນ້ອງເນາະ ມາຕອນນັ້ນ ບໍ່ເຫັນບໍ່? ສອງເທື່ອບໍ່ເຮົາມາ? ເທື່ອດຽວບໍ່? ເຈົ້າມາເທື່ອດຽວເຈົ້ານະ. ເທື່ອດຽວກັບຕອນເຊົ້າກັບບໍ່ຊຽງເນາະ. ແມ່ນ ແຕ່ວ່າຂ້ອຍນະຫຼາຍຮອບແລ້ວ ຂ້ອຍໄປລົບມາ. ພີ່ທາງນີ້ເຂົ້າມາຕອນວ່າອັນນັ້ນໄລ່ນະ. ເອີ ຕອນວ່າແສງໄລ່ນະ. ບໍ່ແມ່ນແສງໄລ່ ໄປເຫັນອັນນ່າເຈ້ເຫຼື້ອມເຂົາອັນນັ້ນຊື່ນະ. ຈັກແມ່ນຫຍັງແລ້ວ. ຮູ້ມາຫຍັງ ຮູ້ແຕ່ວ່າບໍລີແລ່ນນຳຫຼັງໝູ່ແຫຼະ. ເຮົາມາມື້ນັ້ນເຮົາເຫັນແສງສີຂາວ ກ່ອນຊິອອກວິດດອນນະ. ໄຟສີຂາວ ໄຟສີຂາວຢູ່ຂີ້ດິນ ຕິດດິນເລີຍ ມາບ ດັບໄປ. ແມງອັນນັ້ນເດ້ ມັນກໍມີກັນ ແມງ. ໂອ້ຍ ແມ່ນແມງອັນນັ້ນບໍ່? ແມງຫິ້ງຫ້ວຍບໍ່? ບໍ່ ບໍ່ ແມງ ແມງນັ້ນມັນຊິຕອດຄົນເນາະ ເຂົາເອີ້ນນັ້ນ. ມັນໃຫຍ່ເດ້ຕູ້ເອີຍ. ໃຫຍ່ ໃຫຍ່ເນາະ ຕາ. ຄືຊິແມ່ນແດ່ຊະ ເນາະ ປະມານນັ້ນແຫຼະ ປະມານນັ້ນແຫຼະ ສີຂາວໆ ມາບໂລດ. ກັບມືຍາວຂະໜາດນີ້ແຫຼະ. ແຕ່ວ່າເປັນສີຂາວ. ມັນມາ ມັນຊິຮຸ່ງມາມາບ. ແມ່ນ ມາບນະ ບັດມັນບໍ່ເຮັດໃຫ້ຮຸ່ງ ມັນກໍບໍ່ຮຸ່ງໃດ. ພາກັນແລ່ນແຕ່ວ່າ ແລ່ນເມື່ອຍ ເມື່ອຍ ກິນເຂົ້າ ໜັກ ມັນເມື່ອຄົນບໍ່ ຫຼືຫຍັງມາ ມັນຊິເຮັດມາ. ແມ່ນໆໆໆ ແມ່ນແລ້ວຊະ ແມ່ນແລ້ວ. ບໍ່ມີ ຍັງ ມັນກໍນິດຢູ່. ມັນກໍບໍ່ໄດ້ຮຸ່ງໄດ້ຫຍັງ. ໂດຍ ໂດຍ ເດ້ ເຫັນລາວແລ້ວກໍຄຸຍກັບລາວໂລດແມ ເປັນຫຍັງ? ຮະ? ແມ່ນວ່າຢາກຄຸຍກັບລາວກໍຄຸຍໂລດແລ້ວ. ຖາມແດ່ເດ້. ແມ່ນວ່າຢາກຖາມທີ່ໄປທີ່ມາ ລາວຮູ້ແລ້ວບໍ່? ໂອ້ ຢ່າແຫຼະເນາະ ຮູ້ນຳເຈົ້າແດ່ເດ້. ຮູ້ນຳ ຄຸຍນຳກັນ. ເຮົາຊື້ມາຫ້າແຜ່ນ ຈັກຊິພໍບໍ່ພໍແລ້ວ ເບິ່ງຕົວຈິງນຳກັນ. ພໍບໍ່ຫ້າແຜ່ນ ຄິດວ່າ ຈັກແມັດຕູ້ຈະເຮັດນີ້? ຮອດເຮືອພຸ້ນແຫຼະ. ຂອງແນວເຮັດສອງພັກ ພັກດຽວນັ້ນເປັນຫ້ອງນອນ ຄືຂ້າຫັ້ນ. ເຮັດອັນເປັນຫຼັງຄຸບບໍ່ ຫຼືວ່າເຮັດແບບຊົງເກົ່ານີ້? ຊົງອັນນີ້ເລີຍບໍ່? ຈັກລາວຊິເຮັດແບບໃດ? ມຸງທຳມະດາແຫຼະ ແຕ່ວ່າມັນເກົ້າເສົາເດ້. ໂອ້ ເກົ້າເສົາພຸ້ນ. ແມ່ນແຫຼະ. ນີ້ ເກົ້າເສົາໃນຫ້ອງມັນກໍບໍ່ໄດ້ຮອດ 2 ແມັດ ແຕ່ລະຫ້ອງ. ໂອ້ ປະມານສະເລ່ຍແລ້ວ ເກົ້າເສົານີ້ຊິຢູ່ປະມານ 3 ແມັດ 80 ຫ້ອງລະ 80 ເຊັນນະ. ໂອ້ ຮະ? ຫ້ອງ ຫ້ອງລະ 80 ເຊັນ. ລື່ນຕົວນັ້ນໜ້ອຍໜຶ່ງ. ມັນຊິພໍຢູ່ບໍ່? ແມັດ 80. ແມັດ 80 ແລ້ວເກົ້າເສົາ. ເຈົ້າຄືບໍ່ຢາກຂີ້ໄລ່ກໍລວມກັນໄດ້ 3 ແມັດກໍຍັງດີເນາະ ເປັນ ເອົາ ມັນຈະເຂົ້າ 4 ແມັດພຸ້ນແລ້ວ. ບໍ່ ໄອ້ນີ້ສະທ້ອນໄດ້ ສະທ້ອນແສງບໍ່? ມາໂຮມດິ ມາໂຮມ ໄປ ໄປນັ່ງຢູ່ໂຮມພຸ້ນໄປ. ມັນຊິມານີ້ແມັດປາຍນີ້ເນາະ ມານີ້ກໍແມັດປາຍອີກ. ໄປນັ່ງໂຮມພີ້ລຸງ ຈັກໜ້ອຍເຮົາກໍຊິອອກເມືອແລ້ວ ຟ້າວໄປວຽກທາງອື່ນນຳນີ້. 2 ແມັດນີ້ຊິຂັ້ນອັນນີ້ນີ້ ຂັ້ນຫ້ອງນອນຕົວນີ້. ໂອ້ຍ ຫ້ອງນອນ ໝ່ອງນັ່ງ. ເອີ ໃຫ້ລາວອະທິບາຍກ່ອນ ລາວຊິເຮັດ ມັນເກົ້າເສົາແລ້ວເຮັດອັນນີ້. ໂອ້ ລາວເປັນຊ່າງມາກ່ອນໄດ໋. ຕົວນີ້ເຮົາພື້ນມັນນີ້ ເຮົາເຮັດຕ່ຳລົງໜ້ອຍໜຶ່ງເດ້ ເສົາສອງເສົາ. ເຮັດຕ່ຳລົງ ເວລາພວກແຂກຄົນມາມັນກໍຄືບໍ່ຕ່ຳຫົວ ຫົວເຮົາບໍ່ຕ່ຳຄືນະ. ໂດຍ ລາວເປັນຊ່າງໄດ໋ ລາວເປັນຊ່າງມາແຕ່ໄທພຸ້ນ. ບໍ່ ພໍຮູ້ຈັກຢູ່ດອກ ຊ່ຳ ພໍເຮັດໄດ້ຫັ້ນນະ. ໄດ້ ເຮົາພື້ນຖານລາວກໍພໍນັ້ນນີ້ເນາະ. ແມ່ນ ເນາະ ເບິ່ງວ່າ ບໍ່ຊັ້ນລາວບໍ່ຮູ້ຈັກຕັດໄມ້ວ່າເຮັດສ່ວນໃດດອກເນາະ. ຄັນເຮົາຊິເອົາຕ່ຳ ເອົາຊ່ຳຕົວນີ້ມັນພັດຍ່າງໄປຍ່າງມາພັດໂດນຕຶ້ມຊິຫຶນ. ອັນນີ້ເຮົາຍ້ອນລົງມັນເປັນຜັກເດ້. ໃຊ້ຕົວໃດເສົາມັນນະ? ສອງ ແມ່ນເບິດແຫຼະຕົວໃຫຍ່ນີ້ ສອງ ສີ່ ມີແຕ່ຫົກຢູ່ນີ້ນະ. ມີແຕ່ຫົກ ຍັງສາມຕົ້ນ. ນີ້ບໍ່? ແມ່ນບໍ່ນີ້? ແມ່ນແຫຼະ. ຕົວສາມນີ້ເຮັດຕົວເຕ້ຍແມ່ນບໍ່? ນີ້ ນີ້ ຍັງອີກສາມຕົ້ນ. ຕົວນີ້ເພິ່ນຊິໂດດເຕ້ຍເນາະ. ແມ່ນແຫຼະ. ສອງວັກເດ້. ຕົວສູງນັ້ນມີແຕ່ ກໍສອງດຸ່ມກໍ ມີສີ່ຕົ້ນ. ນີ້ ເປັນຫ້ອງນອນຫ້ອງດຽວນະ. ຂ້າຫັ້ນເຮັດບ່ອນນອກເບິດ ມີຜູ້ມາກໍເພິ່ນນັ່ງສະບາຍ. ແລ້ວໝ່ອງລາວຊິຕັ້ງເນາະ. ແມ່ນ ຕັ້ງພີ້ ຫັນໜ້າອອກພຸ້ນບໍ່? ຕັ້ງແປກັບຕົວນີ້ໂລດ. ຫັນໜ້າອອກພຸ້ນບໍ່? ຄືກັນບໍ່? ຮະ? ຫັນໜ້າອອກພຸ້ນບໍ່? ແມ່ນແຫຼະ. ຫັນໜ້າອອກພຸ້ນ ອອກມາພີ້ພ້ອມ. ເວົ້າງ່າຍສອງດ້ານ ແອ້ມຫ້ອງດຽວນະ ກໍຊິວ່າເລີຍ. ແອ້ມຫ້ອງດຽວລະ ໝ່ອງທີ່ຂ້າງໜ້າບ້ານລາວປ່ອຍໂລ່ງແຫຼະ ແບບວ່າປ່ອຍທາງໃດກໍໄດ້ເດ້. ພໍເຂົ້າໃຈຢູ່ດອກ. ໂອເຄ ໂອເຄ ໂອເຄ. ເຮົາກໍເຮັດຕັ້ງ ເຮັດພໍໄດ້ຢູ່ ເຮັດພໍໄດ້ຢູ່. ພໍໄດ້ມີຜູ້ມາກໍໄດ້ຂຶ້ນນັ່ງ ພໍໄດ້ນັ່ງສະບາຍ ມັນ ເທື່ອຄົນມາຫາເຫັດຫາຫອຍພໍໄດ້ຊົນເນາະ. ໃຫ້ມັນໄຄກວ່ານີ້ແດ່ ນີ້ຢ້ານມີງູຢູ່ນອນຢູ່ຫັ້ນນຳລາວຄູ່ມື້ນີ້ ເບິ່ງຊົງ. ໂອ້ຍ ມັນຊິໝົນຢູ່ຄວບໆຢູ່ດຽວນີ້ກໍໄດ້. ດຽວນີ້ກໍໄດ້. ງູຫຍັງ ຈັກແຫຼະ. ບໍ່ ມັນງູນະ ພ້ອມກັດນັ້ນນີ້ເນາະ. ບໍ່ ມັນແຕ່ຫຼອນອີ່ຫຼີ. ຫົວຄົນກັບຫົວງູນັ້ນພໍດີໄດ້ນີ້ແຫຼະ ສຸຍໄປສຸຍມາຢູ່ ເໝືອນຈັ່ງເວົ້າໄດ໋ ເນາະ. ເອີ ເພິ່ນມາອັນນັ້ນດອກ ມາເປົ່າຂາຜົມຫງອກໃຫ້. ມັນກໍຍັງ ໂອ້ຍ ຍັງວ່າຖືວ່າສົມຄວນເຕີບ ມັນກໍບໍ່ໄດ້ເຮັດພຽງ ໂດຍ ຍາມຄົບເປັນພໍແຮງ. ຄ້າຍໆວ່າເຮົາອາດຈະບໍ່ຖືກກັບສຳຜັດກັບໂຕມັນເນາະ. ຖ້າວ່າສຳຜັດໂຕມັນປຶບ ມັນຊິ ຊູນກໍບໍ່ຄົບຄືເຮົາ. ງູຫຍັງນະ? ມື້ນັ້ນຄົວໄປເອົາກີຕາ ພໍດີຊູນກັບໂຕມັນ ມັນກໍປີດໄປເຂົ້າ ໝຸນຊອກຫາບໍ່ເຫັນບັດນີ້. ກີຕາຍັງກີຕາເກົ່າຢູ່ບໍ່? ຍັງບໍ່ໄດ້ໃໝ່ບໍ່? ເກົ່າເລີຍ. ຍັງຢູ່. ຍັງຄືເກົ່າ. ໂອ້ ໄດ້ຫຼາຍເພງຢູ່ບໍ່? ໄດ້ຫຼາຍຢູ່ດອກ. ໄດ້ຫຼາຍຢູ່. ຢາກໃຫ້ລາວຫຼິ້ນໃຫ້ຟັງບໍ່? ໂອ້ຍ ຢາກຟັງຈັກທ່ອນນີ້ນະ. ໄດ້ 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 ໃຫ້ລາວຫຼິ້ນໃຫ້ຟັງ ບາດໜຶ່ງ. ເນາະ. ໄປ ມີແຕ່ບ່າວລີຊິຈົບຄລິບແລ້ວ ເພາະວ່າມັນຍືດຍາວແລ້ວ ຕັ້ງແຕ່ມາພຸ້ນພີ່ນ້ອງ ແລ້ວກະຊິໃຫ້ລາວ ໄປພຸ້ນແຫຼະ ເຮັດຕໍ່. ມື້ອື່ນມື້ຮືກໍພໍດີແຫຼະ ໄດ້ມຸງ. ມື້ຮືນີ້ໄດ້ມຸງໂລດ. ເຮົາຊິຍໍມື້ອື່ນນີ້. ໂອເຄ ໂອເຄ. ບໍ່ໄຫວ ຍຸງຫັ້ນງັດໄມ້ບໍ່ລົງ ຕັດຕົວໃດກໍບໍ່ລົງ ຕັດຕົວໃດກໍບໍ່ລົງ. ນັ້ນແຫຼະ ຄ່ອຍເຮັດໄປ ນັ້ນແຫຼະ ເຮົາຈັ່ງຊິເຂົ້າມາເບິ່ງໃໝ່ບັດແຫຼະພີ່ນ້ອງເອີຍ. ໄດ້ຢູ່ດອກ. ກະ ບ່າວລີຊື້ກິນນີ້ ຊື້ເຫຼັກຕະປູ ຊື້ໄຂ່ແດ່ແຜງໜຶ່ງມາໃຫ້ລາວ ແຕ່ວ່າດຽວຈະໃຫ້ລາວຍ່າງອອກໄປເອົາ ຊື້ M100 ຊື້ສະປອນເຊີ ເງິນກໍຍັງເຫຼືອຢູ່ບໍ່ຫຼາຍແລ້ວບັດນີ້ 200,000 300,000 400,000 500,000 600,000 700,000 700,000 ປາຍ ພີ່ນ້ອງເອີຍເນາະ ເພາະວ່າຝາກະຈາດເຮົາກໍ 400,000 ເນາະ 400,000 ເຮົາຊື້ຫ້າແຜ່ນ ສັງກະສີບໍ່ພໍຊື້ກໍຢາກບໍ່ແລ້ວ ບາງເທື່ອມັນມີໂຕ 4 ຟຸດ 4 ຟຸດ 6 ແຕ່ມັນຂາດຫຍັງແລ້ວ ເຮົາຊິຊື້ມາໃຫ້ໃໝ່ດອກ ບໍ່ຍາກດອກ ມາເລີຍ ພໍດີເຈົ້າມາເບິ່ງເທື່ອໜ້າ ພໍດີເຈົ້າພໍ້ ແມ່ນໆໆໆ ແມ່ນໆ ເອົາ ມັນມາ ອັນນີ້ບໍ່ ງູນີ້ບໍ່ ມັນຊິຂຶ້ນຫາເຈົ້ານະ ແມ່ນແຫຼະ ໂອ້ ເຫຼືອແຕ່ຊາກມັນ ເອີ ໄປໆໆໆ ນ້ອງນິວຫຼອນ ໂຢ ອັນຕະລາຍຢູ່ເດ້ໜ້າຝົນນີ້ ໃຊ້ດອກໄດ້ເກີດຄືນີ້ແຫຼະ ອາຍຸ ບ່າວລີເອົາເງິນໃຫ້ລາວຊື້ກະໂບກແລ້ວ ລາວຊື້ແລ້ວ ມັນກັດເຮົາບໍ່ໄດ້ເດ້ ໄປພີ່ນ້ອງ ບັດນີ້ແຫຼະ ບ່າວລີໃຫ້ລາວອອກໄປທະຍອຍຂົນເອົາ ສະບາຍດີເດີພີ່ນ້ອງ ໂດຍໆໆ ໄປທະຍອຍຂົນເອົາອັນຝາກະຈາດນະ ຄືເວົ້າຍາກແທ້ເຮີ້ຍ ກັບບ່າວລີເອົາໄຂ່ມາໃຫ້ລາວ ໃຫ້ລາວມາຕົ້ມມາທອດກິນກໍແລ້ວແຕ່ ຢູ່ຄົນດຽວລາວເຮັດຈັ່ງໃດ ເຂົ້າເຮົາຍັງຢູ່ເນາະ ຊື້ມາໃຫ້ເນາະ ຍັງ 5 ໂລ ຍັງ 5 ໂລ ເອີ ໂອເຄ ຊິໄດ້ຢູ່ທິດໜຶ່ງ ໂດຍ ເພາະວ່າກິນຄົນດຽວເດ້ ໄລ່ແຄ່ 2 ໂລ 3 ມື້ເດ້ 2 ໂລໄດ້ 3 ມື້ ໂດຍ ມື້ລະໂລກໍບໍ່ເບິດ ໂດຍ ບໍ່ເບິດດອກ ກິນຜູ້ດຽວ ໂອ້ ຕະ ປຶບ ຄວັນກຸບ ບາດ ຫຼໍ່ລາວຊິໄດ້ຢູ່ບໍ່ ຊິໄດ້ຈັກອັນນັ້ນ ໄດ້ເບິດຢູ່ ເບິດບໍ່ສາມອັນ ເບິດ ເອີ ໃຄຢູ່ ຄັນໄດ້ຮອດເບິດຮອດສາມອັນ ແລ້ວຄ່ອຍຍູ້ມາ ງູໃຫຍ່ງູຫຍັງກໍບໍ່ຄ່ອຍມີຕິເນາະ ງູໄປໄດ້ງູໃຫຍ່ ແບບງູເສື້ອພິດ ງູເຫັນກ່ອນ ສ່ຳບໍ່ແຂນ ສ່ຳ ຫຼືວ່າສ່ຳແຂງ ສ່ຳແຂງພຸ້ນ ປາໂທ້ ສ່ຳໄມ້ນີ້ ຍັງມີຢູ່ເນາະ ມີ ແລ້ວເຫັດປວກມາຂາຍ ບໍ່ ໃນບ່ອນທີ່ປະຊາຊົນບ້ານ ໂດຍ ເປັນດຳຫຼືລັງຄົມ ງູຍັງມັນໃຫຍ່ກະດາກະດໍແທ້ ລັງຄົມສີດຳ ເອີ ຢູ່ 3 ແມັດກວ່າ ໂດຍ ໂດຍ ໂພດໂພ ມັນຮອດແມັດໜຶ່ງ ມັນກໍຊັກໂຍງຂຶ້ນ ໂດຍ ງູໃຫຍ່ ຄັນຊິເວົ້າແລ້ວມັນກໍມາຂອງມັນ ເຮົາກໍໄປ ຕ່າງຄົນຕ່າງໄປເນາະ ມັນພົບກັນຊື່ນະ ໄປໃຜໄປມັນ ໂອ້ ເປັນງູເຫົ່າ ມັນບໍ່ໜີເຈົ້າແຫຼະ ເອົາ ລໍ້ໃຜຊະໂຕນັ້ນ ເຈົ້າມາເອົາພື້ນບໍ່? ເອີ ໂດຍ ຕ້ອງໃຫ້ລາວມາຍູ້ເອົາພີ່ນ້ອງ ຍູ້ຝາກະຈາດກ່ອນ ມາກັນຫຼາຍຄົນຢູ່ ມື້ນີ້ກໍໄດ້ ມາຄົນດຽວພໍແຮງເນາະ ວ່າຊິຊື້ແພຕັງມາໃຫ້ລາວ ກໍຮູ້ສຶກວ່າມັນບໍ່ຄັກປານໃດນະ ເອົາຝາກະຈາດນີ້ຄືມັນຊິມາດຕະຖານກວ່າ ແພຕັງນີ້ມັນທະລຸ ມັນບໍ່ດີຄືແຕ່ກ່ອນເນາະ ໂອ້ ຟ້າຝົນກໍຄຶ້ມມາແລ້ວ ເບິ່ງຫັ້ນ ຄົນໜຶ່ງຍັງບໍ່ຢາກໄດ້ຄັບ ຊີວິດມັນຄູຫຶ້ນອອກມາແລ້ວ າຊິໃສ່ແບບໃດສາມອັນ ເຮົາກໍຄິດຍາກຢູ່. ເຊືອກອັນແຂງຢູ່ເດ້ລຸງເອີຍ ລອງພັບເບິ່ງ. ໄດ້ເຊືອກ ເຊືອກເຮົາ. ໂອ້ ເຊືອກເຮົານີ້ ຢຽບເລີຍບໍ່? ເອົາໂລດນະ ຢຽບເລີຍ. ໂອ້ຍ ເຮົາຢຽບຈົນຫັກເນາະ. ບໍ່ຫັກກໍບໍ່ເປັນຫຍັງຕິນີ້. ບໍ່ຫັກກໍເພື່ອເອົາຄືນເຮົາເນາະ. ໄດ້ດອກ. ສະບາຍດີເດີ. ໂດຍ ໂດຍ. ເຮັດໄດ້ບາດນີ້ ໃຫ້ລາວ ຈະຢຽບເບິ່ງນີ້ໄປ. ຮະ? ຈະຢຽບເບິ່ງຫັ້ນ ໃຫ້ລາວອັນນັ້ນແມ່ນບໍ່? ເອີ ແປັບໜຶ່ງ ເຂົ້າຜູ້ດຽວບາດນີ້ເນາະ. ເອີ ໃຫ້ລາວຍູ້ໄປໄດ້ຢູ່ດອກ ບໍ່ຟ້າວໄປວຽກນີ້. ຕົວນີ້ກໍໄດ້. ເອົາ ຍົກ ເອົາ ດຽວມີຕູ້ ມີບໍ່? ເອີ ຂອບໃຈ ຈັບປະຕູ ດຽວ ຂອບໃຈ. ຍົກໃຫ້ ໝູ່ບໍ່ ໝູ່ ມີບໍ່ບຸນ? ໄດ້ບໍ່? ໂອ້ ລາວມີເທັກນິກຂອງລາວ. ເຊືອກເຮົາຫັ້ນເອົາໄວ້ໃຊ້ໂລດ. ບໍ່ແມ່ນເຊືອກເຮົາດອກ ເຊືອກເຈົ້າບໍ່? ບໍ່ ມັນເອົາຈາກບ້ານສາວພອນບໍ່? ບໍ່ແມ່ນ. ເອີ ແມ່ນ. ເຊືອກເຈົ້າຫັ້ນແຫຼະ. ຊື້ 20 ພັນ ໃຫ້ລາວເລີຍເນາະ. ມັນຕິດລົດຂ້ອຍເລີຍເດ້. ເພາະວ່າຊື້ວ່າຊິເອົາລົດຂຶ້ນອັນນ່າ. ເອີ ລົດເດ້. ພໍໄດ້ຍິນບ່າວຕູນຄືວ່າເຊືອກບໍ່ບຸນຊັ້ນນະມື້ນີ້ ກໍເລີຍວ່າເອົາ ເອົາລົດຂຶ້ນລົດແລ້ວບໍ່ເອົາຂຶ້ນ. ມືດຝົນປາດ ພີ່ນ້ອງ ເຂົ້າກໍຫິວເລີ່ມສັ່ນແລ້ວບາດນີ້. ຊິແຮງແລ້ວມື້ນີ້. ດຽວໄປຫາກິນເຂົ້າອີກ. ເຂົ້າໄດ້ບໍ່? ເຂົ້າໄດ້ບໍ່? ລິບບໍ່? ລິບເນາະ. ບໍ່ລີໄດ້ຢຽບໄວ້ໃຫ້ຈັ່ງຢູ່ນີ້. ຕ້ອງບໍ່ດີ ຫັກເບິດ ບໍ່ຫັກດອກ. ໂກງໄດ້ຢູ່ນີ້ແຫຼະ. ລາວມີເທັກນິກໃນການມັດໄດ໋ ພໍ່ລຸງລາວ. ແມ່ນຍັງເຂົ້າປະຕູໄປ. ຍາມໄດ້ຢາກໄປ. ໝົດນຳໄມ້ບໍ່? ຂ້ອຍຄັນ ໝົດຫຼາຍເດ້. ຄັນບໍ່ແລ້ວບໍ່ທົ່ວ. ເອີ. ໂຕຊິໃສ່ໄປແບບໃດ ເຮົາຢາກຮູ້ເດ້. ໄດ້ແລ້ວບໍ່? ຄືຍານແທ້. ເພິ່ນຊິຫາບເອົາເຈົ້າ. ບໍ່ໃສ່ໂລ້ແລ້ວ ຈະໄດ້ບັດນີ້. ລັອກນີ້ກ່ອນ ມັນຊິອອກ. ອ່ະ ມາ. ໂອ້ ໜັກໄດ໋ລຸງເອີຍ. ໄດ້ເຊີຍເນາະ. ໄດ້ບໍ່? ໄດ້ ໄດ້. ລອງເບິ່ງດູ. ຖູໄປເລີຍ. ໂອ້ໂຫ. ມີ ມີ ມີນະ. ເອົາໃສ່ຂຶ້ນຈ້າ. ເອີ ດຽວກໍໃສ່ໂກນ. ບໍ່ຍາກ. ດຽວແລ້ວມັນຂາດ ໃຫ້ມັນເອົາອອກໄປແລ້ວ. ດຽວເອົາໄຂ່ມານຳ. ເອົາ ນີ້ເດີ ດຽວຊິເອົາໄຂ່ໃຫ້. ຊື້ໄຂ່ມາແຜງໜຶ່ງ. ໂອ້ ຄັກໆໆ ຮ້ອຍອີ່ຫຼີ. ອັນນີ້ໄຂ່ເດີ. ໃສ່ ມີແລ້ວບໍ່? ມີແລ້ວເນາະ. ໂອເຄ ໄປ ບາດນີ້ລອງເບິ່ງດູ. ໝອນມາຊຸບເບິ່ງຕົວະ. ເອີ ອະທິບາຍເບິ່ງຕົວະ. ໂອ້ ໂອເຄ ໂອເຄ. ໄປ ໂອເຄເດີ ເຮົາເມືອປ້າເດີ ຊະເດີ. ຂອບໃຈ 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 ບໍ່ເປັນຫຍັງ. ເອີ ເອີ ຄັກດີນີ້. ເອີ ແມ່ນ ພີ່ນ້ອງ. ໄປ ບໍ່ລີກະ ດຽວແປັບໜຶ່ງ ຊິຂໍໂຕກ່ອນ ບາດທີນີ້ ເອົາຜັກກາດຈາດມາໃຫ້ລາວ ແລ້ວກະມື້ໜ້າມື້ໃນຊິມາຫາລາວໃໝ່ອີກ ພີ່ນ້ອງເອີຍ. ອັນນີ້ກະເປັນເງິນຂອງພໍ່ບຸນຍົງພ້ອມຄອບຄົວເນາະ ທີ່ຊ່ອຍລາວນີ້ ຊ່ອຍ 100 ໂດລາ ພີ່ນ້ອງເອີຍ. ມື້ກ່ອນຫັ້ນບໍ່ລີຊື້ຜັກກາດຈາດ ແລ້ວກະຊື້ແນວຢູ່ແນວກິນນີ້ແຫຼະ ມາຝາກລາວເບິ່ງກວ່າ. ເອີ ຂອບຄຸນເນາະ. ເອີ ລາວຄ່ອຍເອົາໄປເນາະ. ຂອບມຸກຂອບໃຈຫຼາຍໆເດີ ທັງພໍ່ບຸນຍົງເນາະ ພ້ອມຄອບຄົວ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ທີ່ເພິ່ນຊ່ອຍລຸງໄພເນາະ. ປາດຖະໜາສິ່ງໃດໃຫ້ພໍ່ກັບພ້ອມຄອບຄົວເນາະ ໄດ້ສິ່ງນັ້ນສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເນາະ ລ່ຳໆລວຍໆ ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ສາທຸ. ເອົ້າ ໄດ້ບໍ່? ໄດ້ຢູ່ ໄດ້ຢູ່ ເພາະວ່າມັນເບົາເດ້ ລໍ້ນ້ອຍ ຍ້ອງໃຫ້ລາວຄ່ອຍເມືອເນາະ. ໄປແລ້ວຈັ່ງວ່າກັນ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງໂຊກໝານພີ່ນ້ອງ ບາຍບາຍເດີ.